ມັນເສົາເດ້. ເອົ້າ ສະບາຍດີພີ່ນ້ອງ ເຂົາໄປທ່ຽວເດ້ມື້ນີ້. ມື້ນີ້ເຮົາກໍຢູ່ວຽງຈັນນີ້ຄືເກົ່າ. ມື້ນີ້ເຮົາຊິໄປຮັບເອົາປ້າລິນດາ ເອື້ອຍຂອງເມຍເຮົາ ຢູ່ໃສກໍບ່ອນເຮົາຊິໄປຮັບ? ຂົວມິດຕະພາບລາວໄທ. ຂົວມິດຕະພາບ ຂົວມິດຕະພາບລາວໄທ ພີ່ນ້ອງເອີຍ. ຕອນນີ້ເຮົາຍັງຢູ່ວຽງຈັນ ແຫຼ່ງທີໜຶ່ງ ແຫຼ່ງທີໜຶ່ງ. ເຮົາມາກັບໂຊເຟີລົດເພິ່ນ ເຖົ້າແກ່ເພິ່ນພາເຮົາໄປຮັບ ພີ່ນ້ອງເອີຍ. ເຮົາຂີ່ລົດມານຳເພິ່ນ. ຕອນນີ້ເຮົາກໍນັ່ງຢູ່ລົດຊົມບັນຍາກາດຢູ່ໃນຕົວເມືອງວຽງຈັນ. ຄາດວ່າອີກປະມານຈັກນາທີຊິຮອດ? 30 ນາທີ. ປະມານ 30 ເນາະ ປະມານ 30 ນາທີຊິຮອດ ຂົວມິດຕະພາບໄທລາວ ວຽງຈັນກັບໜອງຄາຍເນາະ. ແມ່ນ ບໍ່ແມ່ນ ມັນເປັນມິດຕະພາບແຫຼ່ງທີໜຶ່ງບໍ່ນີ້? ແມ່ນລະ ຂົວທຳອິດແຫຼະ. ອໍ ໂດຍໆ ດ່ານທຳອິດ. ໄປ ເຮົາໄປຕິດຕາມຊົມໄປນຳກັນ ພີ່ນ້ອງເອີຍ ບັນຍາກາດຢູ່ຕົວເມືອງວຽງຈັນ. ໂອ້ ລົດຕິດຍາວເລີຍເນາະ. ຈັກຢູ່ທາງໃດຊ້ຳບາດນີ້. ລິນດາມາຮັບເອົາເຮົາ ເຮົາຮອດຂົວສະພານມິດຕະພາບໄທລາວ. ເອີຍ ພີ້ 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 ທາງພີ້. ໂອ້ ຮັບເຄື່ອງກັບເພິ່ນກ່ອນ ເອົາໄວ້. ເມື່ອຍ ບໍ່ໄດ້ນອນ ໄປ ວຽນຫົວນີ້. ລົດເກັງບໍ່? ໂອ້ ເກັງກັນນະ ລົດເກັງສີຂາວ. ເມົາລົດຮາກແລະຫຼານສາວກໍໄດ້. ຮະ? ມາຖ້າແຕ່ດົນແລ້ວບໍ່? ເດີນະ 8474 ນະ 8874 ນະ ອັນນີ້ ເອີ ໂຊເຟີເພິ່ນນີ້. ໃຄຖ່າຍ ມາກັບໂຊເຟີຈິວ ເຖົ້າແກ່ເພິ່ນມາສົ່ງມາຮັບ. ໄດ້ບໍ່ຊົ່ວໂມງໜຶ່ງມາຖ້ານະ? ໂອ້ຍ 2 ຊົ່ວໂມງແລ້ວ. 2 ຊົ່ວໂມງພຸ້ນນະ. ແຕ່ 8 ໂມງແລ້ວ. ໂອ້. ພາລູກໄປຫ້ອງນ້ຳ. ຮາກໃສ່ລົດເພິ່ນເບິດ. ຫຼານສາວຈະວິນລົດຮາກ. ຂ້ອຍຊິເປັນລົມ ຂ້ອຍວຽນຫົວ. ຈັກໜ້ອຍກໍໜາວດອກ ເຈົ້າເຈີລົດເພິ່ນຊິໜາວ. ຂ້ອຍບໍ່ໄດ້ນອນນີ້ ຂ້ອຍບໍ່ໄດ້ນອນ ຂ້ອຍຊິເປັນລົມເລີຍນີ້. ເຈົ້າຊິໜາວຈັກໜ້ອຍນີ້ ລົດເພິ່ນນີ້. ເປັນລົມກໍເປັນ ຕອນຍັງເຢັນ. ຂຶ້ນລົດຈັກໂມງຄືນນີ້? 2 ທຸ່ມ 4 ທຸ່ມ. ຮະ? 4 ທຸ່ມ. 10 ໂມງ. ລົດຈັກຊົ່ວໂມງມາຮອດພີ້? ອ້າວ ກໍມາຮອດໜອງຄາຍ 7 ໂມງ 7 ໂມງເຄິ່ງ. ຕອນເຈົ້າໂທໄປກຳລັງອອກຈາກບ້ານ. ໂອ້ຍ ບໍ່ໄດ້ອອກກິນເຂົ້າ ເຫັດເຜາະກໍບໍ່ທັນໄດ້ກິນ. ຖ້າກິນພ້ອມກັນກັບເຈົ້າ ເຫັດເຜາະກໍໄດ້. ຕ້ອງມາຖ່າຍ. ເຮົາກໍຖ່າຍຕົວະ ບອກ FC ວ່າມາລັດເອົາລິນດາເນາະ. ອັນນີ້ລິນດາ ພີ່ນ້ອງເອີຍ ມາຮັບເອົາ. ຕ້ອງມາຖ່າຍ ຕ້ອງມາຖ່າຍ. ຍັງເປັບຊີຢູ່ບ້ານເປັບຊີ. ບໍ່ໄດ້ນອນໜ້າຊີດໜ້າຊຽວ. ໂອ້ ໃສລະຂອງຝາກຂອງຕ້ອນ? ບໍ່ມີລະ. ບໍ່ໄດ້ຫຍັງຊ້ຳ? ບໍ່. ເຫຼືອແຕ່ລອຍຍິ້ມ. ໂອ້ຍ ພີ່ນ້ອງເອີຍ ມາຮັບມາຕ້ອນກໍບໍ່ມີຂອງຝາກ. ລິນດາ ເປັບຊີ ຖ້າຢູ່ເຮືອນ ຢູ່ນຳພໍ່. ບໍ່ມີຫຍັງ ມີແຕ່ລອຍຍິ້ມ. ຕອນນີ້ຂ້ອຍຊິເປັນລົມ ຕາຂ້ອຍລາຍ. ໄປປະໄປທາງໄປພີ້ເລີຍເດ້. ປະໄປລຸ່ມນີ້ແລ້ວກູນະ. ກຳລັງນັ່ງລົດໄປບ້ານ. ບໍ່ຈື່ ບໍ່ຈື່. ອໍ ຈຳບໍ່ໄດ້. ສັນຍານໄມ່ມີຄ່ະ. ໃຄແຕ່ລົດບໍ່ຕິດເນາະ ວ່າແຕ່. ຕິດໄດ້ບໍ່ຕິດ ໄປບໍ່ໄດ້ເດ້. ກໍຕິດຢູ່ດີ. ເອີ ລົດຕິດຢູ່ເນາະ ລົດຕິດຈັກ. ໂອ້ ນີ້ແມ່ນ້ຳຂອງເນາະ ລໍຊົມ ໃສ່ຮິມຂອງເລີຍແມ່ນບໍ່ນີ້? ໂອ້ຍ ເດໆ ນີ້ແມ່ນ້ຳຂອງ. ດຽວນັ້ນກໍເຫັນເຈົ້າໃນວົງເລີຍນະ. ໂອ້ ເສັ້ນນີ້ດີເນາະ ເສັ້ນນີ້ເນາະ. ລຸງເຈົ້າຈະບໍ່ເຫັນເຈົ້າອະນຸວົງນະ. ໄປນີ້ເຫັນຫຍັງນີ້? ເຈົ້າອະນຸວົງ. ເຈົ້າອະນຸວົງບໍ່? ໂອເຄ ເຫັນຫຍັງກະ ພະງຸ່ມຢູ່ທາງພຸ້ນ. ໂອ້ ມາວຽງຈັນ ກະ ເຈົ້າພະງຸ່ມກໍຢູ່ແຄມຂອງເລີຍ. ມາວຽງຈັນກະເຫັນແດ່ ເບິ່ງເອົາມືຊີ້ໄປເລີຍນະ. ສະຖານທີ່ສຳຄັນ ເຂົ້າສັງກຽນພຸ້ນນະ. ເສັ້ນນີ້ເປັນເສັ້ນເລາະຂອງເລີຍ ແນມເຫັນແມ່ນ້ຳຂອງ. ໂຮງແຮມຫ້າດາວນະ. ໂຮງແຮມຫຍັງສູງກວ່າໝູ່ຢູ່ນີ້? ລາຊະວົງ. ລາຊະວົງເນາະ. ຢູ່ພຸ້ນ ຫຼັກ 5. ຈັກຊັ້ນສູງ? ໂອ້ ບໍ່ຮູ້ເດີ ອັນນີ້ເດີ. ຄືຊິປະມານ 30 ເນາະ 30 ຊັ້ນ. ຄືຊິບໍ່ຕິດເສັ້ນນີ້ເນາະ. ຮະ? ຕິດ ລົດຕິດຢູ່. ອໍ ລົດຕິດເຄື່ອງຢູ່ເນາະ. ໂຊເຟີຈີນເພິ່ນເວົ້າກວນກັນ ຄືນ້ອງໂຊເຟີບັດນີ້. ໄຟແດງນີ້ບໍ່ຕິດເນາະ. ບໍ່ ລົດຕິດຢູ່. ຕິດແຕ່ຕິດເຄື່ອງພີ່ນ້ອງເອີຍ. ແຕ່ໄຟແດງນີ້ບໍ່ຄ່ອຍຕິດໄຟແດງເສັ້ນນີ້ ແລ່ນຈວດຈວດເລີຍ. ອ່ະ ຜູ້ນີ້ບໍ່ໄດ້ຮາກຢູ່ບໍ່ນີ້? ອະຈຶກ ອະຈຶກ. ເອົາໄປຊື້ຕິ. ເອົາລອງເຂົາລຸກຂຶ້ນມາ. ໂອ້ ໂອ້ ກະຕາຫົວໃດ? ອະໄລວະ ທຳໄມ? ຈະໄປຊື້ຫວາ? ກະຕາຫົວຈະໄດ້ ເປີດລ້ຽວແລ້ວມັນຊິໄປຊື້ບໍ່ ບໍ່ໄດ້. ຖ້າເຂົາຂຶ້ນມາ ຕົວເອງໄປຊື້ຈະໄດ້ ເຈົ້ານີ້ແຫຼະ ເຂົາຍ້ອງມັນບໍ່ວ່ານະ. ມັນກໍອອກໂມໂຫສົດຕົວນີ້. ເອົາແນ່ໆ ເອົາແນ່ໆ. ວ່າ ລ້ຽວຊ້າຍອີກບໍ່? ໄປນີ້ລ້ຽວຊ້າຍແມ່ນບໍ່? ແມ່ນລະ ວ່າຊິລ້ຽວຂວາກໍໄດ້. ລ້ຽວຂວາກໍຖືກນັອກອີກແລ້ວ. ຮະ? ລ້ຽວຂວາກໍຖືກນັອກອີກແລ້ວ. ຕຳຫຼວດບໍ່? ຊິໄປແລ່ນລົງທາງນັ້ນບໍ່ໄດ້ເດ້ ຄົນນ້ອງຫົວໄດ້ເພັດ ວ່າຖ້າເຂົາຂຶ້ນມາຕີຄືລົງ. ເອົາ ເຂົາບີບແກໄລ່ເລີຍນະ. ທາດດຳຢູ່ນີ້. ທາດດຳ. ເອີ ທາດ ມັນເປັນທາດບັນຈຸດູກໃຜນີ້? ທາດເພິ່ນກໍ່ຖົມຮູພະຍານາກ. ໂອ້ ນີ້ບໍ່? ທາດດຳນີ້ກໍ່ຮູ ກໍ່ຖົມຮູພະຍານາກ. ໂອ້ ປະຫວັດມັນ ກວ່າ ຄ່ອຍໆໄປ ລ້ຽວຊ້າຍບໍ່ນີ້? ລ້ຽວຊ້າຍ. ໂອ້ ບໍ່ໄດ້ເຫັນເລີຍຊັ້ນເນາະ ເຫັນໜ້ອຍດຽວ ເຫັນແຕ່ປ້າຍ. ນີ້ຂ້າງໆກໍເຫັນນີ້ນະ ເຕີ ລົດບັງລົດຄັນນີ້. ເອີ ນີ້ ໂອ້ ທາດດຳ ເພິ່ນຍັງຮັກສາໄວ້ອັນແບບເດີມໆຢູ່ເນາະ. ແມ່ນ ບໍ່ໃຫ້ ທາດດຳ ບໍ່ໃຫ້ເຕີມ ບໍ່ໃຫ້ແຕ່ງ. ໂອ້ ເພິ່ນກໍ່ກວມຮູນາກ. ຮູນາກ. ໂອ້ ເປັນປະຫວັດສາດ ເຫັນພໍແວບໆ ພີ່ນ້ອງເອີຍ ສະຖານທີ່ສຳຄັນກໍໄດ້ ເພາະວ່າມານຳລົດເພິ່ນ ໂຊເຟີເພິ່ນໃຈຮ້ອນແດ່ ແລ່ນລົດນີ້ຈຶກໆເລີຍ. ໄດ້ເຫັນໜ້ອຍໜຶ່ງພໍເປັນບຸນຕາ ເຫັນເຈົ້າຟ້າງຸ່ມ ຮູບປັ້ນເພິ່ນ ແລ້ວກໍທາດດຳ. ນີ້ໆ ເຈົ້າຟ້າງຸ່ມແຫຼະນີ້. ໂອ້ ນີ້ເດ້ເຈົ້າຟ້າງຸ່ມ. ເຫັນໜ້ອຍໜຶ່ງພີ່ນ້ອງເອີຍ ນີ້ເຈົ້າຟ້າງຸ່ມ. ໂອ້ ປິ່ນໜ້າຂຶ້ນເໜືອເນາະ. ເຫັນໜ້ອຍໜຶ່ງກໍເອົາ ໜ້ອຍໜຶ່ງກໍເອົາ. ເອີ ຕ້ອງຮອດຕະຫຼາດຈີນແລ້ວພີ່ນ້ອງເອີຍ ຕະຫຼາດຈີນ ມີແຕ່ຈີນທັງນັ້ນເລີຍແຖວນີ້ ຕຶກແຕ່ລະຫຼັງລະຫຼັງນີ້ ແຖວນີ້ເປັນຕະຫຼາດຂອງຈີນເບິດ. ເຮົາຊິໄປຊື້ເຄື່ອງ ໄປເລາະເບິ່ງຕະຫຼາດຈີນ. ໄປ ໂອເຄພີ່ນ້ອງເອີຍ. ຕຶກໂຕນີ້ກໍເປັນຕຶກຈີນ ຕະຫຼາດຈີນແຖວນີ້. ໂຊເຟີລົດເພິ່ນຊິໄປຊື້ເຄື່ອງ. ໃສລະໂຊເຟີລົດເພິ່ນເດ້ລະ? ເພິ່ນໄປລະ. ໂອ້ ຊື້ຫຍັງເຈົ້ານີ້? ຊິໄປເອົາຫຍັງນີ້? ໂອ້ ຕະຫຼາດຈີນທັງນັ້ນເລີຍພີ່ນ້ອງເອີຍ ແຖວນີ້. ປາໂທ້ ໃຫຍ່ຂະໜາດ ຕຶກຈັກເທົ່າໃດຫຼັງ. ຕຶກຫຼັງນີ້ກໍສ້າງບໍ່ທັນໄດ້ແລ້ວນີ້ ແມ່ນເບິດນີ້. ຄົບວົງຈອນເລີຍແຖວນີ້ ເປັນເຄື່ອງອຸປະກອນໄຟຟ້າ ໂທລະສັບ ຄົບເລີຍ ຕະຫຼາດໃຫຍ່ຂະໜາດ. ຕະຫຼາດຈີນພີ່ນ້ອງເອີຍ ມີແຕ່ຄົນຈີນແຖວນີ້. ຮະ? ມີແຕ່ຄົນຈີນເນາະ. ໃສແຫຼະໂຊເຟີລົດເດ້ລະ? ເພິ່ນເອົາຫຍັງນີ້? ນີ້ໂຊເຟີລົດເພິ່ນເອົາອີ່ຫຍັງ? ອາໄຫຼ່ອີ່ຫຍັງນີ້? ອາໄຫຼ່ໂທລະສັບບໍ່ນີ້? ອາໄຫຼ່ໂທລະສັບບໍ່ນີ້? ໂອ້ ໂຊເຟີຕີນຜີເພິ່ນມາຊື້ເອົາເຄື່ອງອາໄຫຼ່ ເຄື່ອງອາໄຫຼ່ໂທລະສັບ ຄົບເບິດແຖວນີ້ພີ່ນ້ອງເອີຍ. ປ້າ ອະລັງການຂະໜາດ ຕະຫຼາດຈີນ ມີແຕ່ຄົນຈີນ ຄົນຈີນທັງນັ້ນເລີຍແຖວນີ້. ເຄື່ອງຂາຍນີ້ຄົບວົງຈອນ ມີເບິດທຸກສິ່ງທຸກຢ່າງ. ຊື້ເອົາເກີບເຮົາ ທາງໃດເກີບ? ຈັກແລ້ວ ໄປຊື້ເອົາເກີບພີ່ນ້ອງເອີຍ ເກີບ. ໂອ້ ນີ້ເປັນລິບຂຶ້ນ ລິບນີ້ຢູ່ນອກເລີຍເນາະ ລິບເນາະ ຢູ່ນອກເລີຍຂຶ້ນ. ໂອ້ ຕົວຮູບຊົງຢູ່ກາງຕຶກອ້ອມເລີຍ ເປັນລິບຂຶ້ນ ຕົວນັ້ນລິບຂຶ້ນ. ໂອ້ ລິບກຳລັງຂຶ້ນ. ເຮົາຊິໄປຊື້ເກີບພີ່ນ້ອງເອີຍ ຊື້ເກີບຢູ່ຕະຫຼາດຈີນ. ບໍ່ຮູ້ວ່າຊິຮູ້ຈັກພາສາເພິ່ນບໍ່ນີ້. ຕິ ຕົວນີ້ເປັນເຄື່ອງຫຼິ້ນເດັກນ້ອຍ ເປັນລົດເຄື່ອງຫຼິ້ນຄົບເລີຍ. ເຄື່ອງຫຼິ້ນທັງນີ້ ທັງເກີບ ບ່າວເພັດ ທາງໃດເກີບ? ເຮົາຊິໄປຊື້ເກີບ ເກີບຂາດແລ້ວພີ່ນ້ອງເອີຍ ຫາຊື້ເກີບໃສ່ກ່ອນ ເກີບຂາດເດ້ ຫາຊື້ເກີບ. ອັນນັ້ນກະເປົາເນາະ ກະເປົາໃສ່ເຄື່ອງຂຶ້ນຍົນເດີພີ່ນ້ອງເອີຍ. ຕົວນີ້ເປັນຜ້າຫົ່ມ ຕົວນີ້ກໍໄດ້ ມີເບິດທຸກສິ່ງທຸກຢ່າງ. ຕົວນີ້ດອກໄມ້ ຕົວນີ້ປະເພດດອກໄມ້ ເປັນດອກໄມ້ສຳລອງ. ໄປພີ່ນ້ອງເອີຍ ບ້ານນອກເຂົ້າເມືອງ ຂຶ້ນລິບ ຂຶ້ນບັນໄດເລື່ອນ ຮອດແລ້ວວະ ຂຶ້ນເລີຍ. ໂອ້ ນີ້ ບັນໄດເລື່ອນເດີພີ່ນ້ອງເອີຍ. ບາດນີ້ ບ້ານນອກເຂົ້າໃນເມືອງ ຕິດຕາມເບິ່ງພີ່ນ້ອງເອີຍ. ເຮົາຊິໄປຊື້ເອົາເກີບ. ໂອ້ ລະວັງແຕ່ບັນໄດໜີບຂາເດ້ເນາະ. ໂອ້ ແຮ ລາວຊື້ເກີບ ລາວເກີບແບບໃດ? ເກີບຜູ້ຊາຍ ທາງໃດເກີບຜູ້ຊາຍ? ຫາເລາະບໍ່? ເຈົ້າຄົນຈີນບໍ່ ຫຼືຄົນລາວ? ໂອ້ ຄົນລາວ ນຶກວ່າຈີນ. ຄິດຫຍໍ້ຢູ່ວ່າຊິເວົ້າພາສາຈີນບໍ່ເປັນນຳເພິ່ນ. ກໍຊິເປັນເມຍລາວລະ. ມາເລາະເບິ່ງກ່ອນ ຄົນລາວພີ່ນ້ອງເອີຍ ເພິ່ນພະນັກງານຢູ່ນີ້ ແຕ່ວ່າເປັນຕະຫຼາດຈີນເພິ່ນ. ຄູ່ເທົ່າໃດລະ? ເທົ່າໃດ? ຕົວນີ້ 480,000. ໂອ້ 480,000. ນີ້ເດ້ຊະ ຄືກັນ 480,000. ເບິ່ງ ລອງເບິ່ງເກີບສົບເບິ່ງກ່ອນ ທາງໃດເກີບສົບ? ເກີບສົບ ເກີບສົບທຳມະດາ. ເກີບສົບທຳມະດາ. ໂອ້ ທາງນີ້ ໂອເຄ ພີ່ນ້ອງ ຊື້ເກີບນຳເພິ່ນຄູ່ໜຶ່ງ ເຈົ້າຂອງເພິ່ນ 350,000 ລຸ້ນນີ້ແຫຼະ ເພິ່ນຮ້ອງ 400,000 ຕໍ່ໄດ້ 350,000 ເປັນເງິນກີບ ພີ່ນ້ອງເອີຍ 350,000. ໄປ ໂອເຄ ພີ່ນ້ອງເອີຍ ເລາະຕໍ່ໄປກ່ອນ. ຊື້ແລ້ວກໍລົງບາດນີ້ ພີ່ນ້ອງເອີຍ. ຊື້ແລ້ວກໍລົງບັນໄດເລື່ອນ. ໂອ້ໂຕ ຄັກຂະໜາດພີ່ນ້ອງເອີຍ ບ້ານນອກເຂົ້າໃນເມືອງມື້ນີ້. ໂອ້ ຈຸດ ລະວັງມັນຊິໜີບຕີນບາດນີ້. ເຮັດຈັ່ງໃດບາດນີ້? ຈຶດ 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 ມັນຊິໜີບຕີນໂຕນ ຈຶດ. ໂອ້ ແວ່ນຕາເທົ່າໃດນີ້? ຮະ? 150,000. ໂອ້ ອັນລະ 150,000. ໂດຍ ໂອ້ ຄົນລາວບໍ່ເຈົ້າ? ນຶກວ່າແມ່ນຄົນຈີນຊັ້ນແຫຼະ. ໂດຍ ເອົາ ຂອບໃຈ ດຽວເຮົາເລາະໄປອີກກ່ອນ. ຄົນລາວພີ່ນ້ອງ ບໍ່ແມ່ນຄົນຈີນ. ຈັກຢູ່ໃສສະໝູເຮົາ ໄປທາງໃດລະ? ລົງ ມາຊື້ລົດໃຫ້ລູກ ລົງຄັນລະ. ທີມງານເຮົາຢູ່ໃສລະບາດນີ້? ຫາກັນບໍ່ເຫັນແລ້ວ ລົງກັນລະ ເສຍລະ. ທີມງານເຮົາບໍ່ເຫັນຊ້ຳ. ຈະໂທຫາເບີນັ້ນແມ່. ທາງໃດບາດນີ້ ເສຍແລ້ວ ບໍ່ເຫັນກັນແລ້ວພີ່ນ້ອງເອີຍ. ລໍຫາກັນນະ. ໂອ້ ເປັນສາຍສາກແບັດເນາະ. ໂອ້ ຂ້ອຍວ່າເຈົ້າເປັນຄົນຈີນ ບໍ່ແມ່ນເນາະ? ຄົນລາວບໍ່ເຈົ້າ? 20 ກວ່າພັນບໍ່ນີ້? ມັນເປັນລຸ້ນຫູໃຫຍ່ບໍ່? ຖືກກັນບໍ່ກັບຂອງຂ້ອຍນີ້? ຫູໃຫຍ່ກໍມີ ຫູນ້ອຍກໍມີ. ຊາວເທົ່າໃດ? ຊາວເທົ່າໃດພັນ? ຕົວໃດ? ລຸ້ນຊ່ຳຖືກຂອງຂ້ອຍນີ້ ຫູໃຫຍ່ນີ້. ໃສ່ເບິ່ງດູ ມັນຖືກກັນບໍ່ກັບຂອງຂ້ອຍນີ້? 20 ກວ່າພັນພີ່ນ້ອງ. ມັນຍັງກົວໄວ້. ໂອ້ຍ ຫິວເຂົ້າກໍບໍ່ຫິວເຂົ້າເລີຍເດີບາດນີ້. ໃບຂັບຂີ່ ຊື້ໃບຂັບຂີ່. ໂອ້ຍ ໂຊເຟີຮາກເອງບາດນີ້ ໂຊເຟີເພິ່ນ. ທຸກໄປ ທຸກໄປກໍບໍ່ຟັງ. ກິນເຂົ້າຍັງເມື່ອລະເອີເຈ້ຍ. ມາ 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 ຂຶ້ນມາເທິງພີ້ ມາກິນເຂົ້າກ່ອນ. ໂຊເຟີເພິ່ນ ມານັ່ງພັກຜ່ອນກິນເຂົ້າກ່ອນຈັ່ງເມືອ. ກິນເຂົ້າຍັງເມື່ອ. ເອົານ້ຳເຢັນມາແດ່ລະ. ບາດນີ້ໂຊເຟີລົດເປັນວິນເອງບາດນີ້ ຮາກເລີຍ. ນັ້ນ ຝົນຊິຕົກແລ້ວ. ໂຊເຟີລົດເພິ່ນວິ່ງເອງບາດນີ້. ໂອ້ ເຮົາກໍຈົນຢາກອ້ວກໄດ້ກີ້ນີ້. ຫົນທາງມັນອັນຕະລາຍອີ່ຫຼີເວີຍ. ວ່າມື້ນັ້ນແລ່ນລຸກແລ້ວ ມື້ນັ້ນລຸກແລ່ນ ລຸກແລ້ວ ລຸກແລ່ນແລ້ວ. ລູກສາວມາເບິດເດ້. ຕະຫຼອດ 40 ກວ່າປີໄດ້ຕາມຫາກັນ ຫາກັນເຈີ. ໂຕໃຫຍ່ບໍ່? ເຈີປີກາຍນີ້. ພໍ້ປີກາຍນີ້. ໂຕໃຫຍ່ບໍ່? ໄປ. FC ລິນດາ ບໍ່ ຢູ່ເນາະ ອາກາດສຸກກວ່າ. ຕາມຫາພໍ່ 40 ກວ່າປີນີ້ ພໍ້ປີກາຍນີ້. ເພິ່ນກໍໄດ້ເມືອຢາມ ເມືອກັບບ່າວເພັດ ເມືອຢາມເຮົາປີກາຍນີ້. ນັ່ງກິນເຂົ້າ. ເອົາພຸ້ນບໍ່? ເອົາຕຽງພຸ້ນບໍ່? ບໍ່ມາໂຕນີ້. ບໍ່ເນາະ. ເຮົາວ່າມັນຊີວິດກັນວ່າ ເຮົາວ່າ ຊິນັ່ງໄດ້ບໍ່? ໄປມາ ອັນນີ້ກໍໄດ້. ຕັ້ງ ນັ່ງອ້ອມກໍໄດ້ຕົວະ. ຕັ້ງລົງມາໃສ່ ຕັ້ງເດ້. ເອົາມາ ເອົາຕັ້ງກໍໄດ້. ເກີບເຮົາຕົວນີ້. ກິນເຖິງບໍ່ລະ? ມາ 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 ແຊບນຳກັນບາດນີ້ ຈວດ ເຜິ້ງ. ໂອ້ ອີດາວລະຄຸງແມ່ປ້າບາດນີ້. ປີ້ງເຜິ້ງ. ເອົາໃຫ້ແມ່ປ້ານັ່ງຕິລະ. ກິນໂລດ ກິນໂລດ. ແມ່ປ້າລິນດາກັບເປັບຊີ ໃຜງາມ? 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 ຫື? ຊິໄດ້ຂອງຝາກອີກແລ້ວ. ຫາຖ່າຍວິວ ແຊບນຳກັນ. ເອົາອາຫານ ແລ້ວປາດາວ ຫຍັບເຂົ້າຫາ ແລ້ວເຂົ້າ ລຸງມາ ແຊບໆໆ ນຳກັນ. ໂຊເຟີລົດເພິ່ນແລ່ນຈວດອີ່ຫຼີ ແລ່ນຮ້ອຍ. ຊຸບເປີຮ້ອຍ. ມີຫຍັງບໍ່ ເອີ້ນມີຫຍັງບໍ່ນີ້? ແໜມ. ແໜມ. ຕົວນັ້ນປາ ອັນນັ້ນບໍ່ ປາແດດດຽວ. ແມ່ນ. ອັນນີ້ບໍ່ ແໜມເນືອງນະ? ແໜມເນືອງ. ແໜມເນືອງ. ເຮົາກໍໄດ້ຍິນຊື່ແລ້ວ. FC ເພິ່ນແລ້ວແຫຼະເນາະ. ເອົາກິນເຜິ້ງ ໂລ 200,000 ຫັ້ນນະ. ອັນໃດ? ໄດ້ ປາແດດດຽວນີ້. ນີ້ຫວາ? ອັນນີ້ນະ. ມາ ສາວມາ. ມາ ມາ ບໍ່ກິນນະ. ບັກກຳໄປຫາເຜິ້ງອີກບໍ່? ບັກກຳໄປຫາເຜິ້ງອີກບໍ່ມື້ນີ້? ບໍ່ ບໍ່ ໄປອັນຄູໄປຫຍັງລະ. ເອີ ລັດນົກລັດໜູຕິບໍ່? ເອົາໄປແປງລົດ ລົດຈັກເພິ່ນເທ. ເອົາແຊບ. ເອີ ອັນນີ້ໄດ້ຄຳ ທັນໄໝ? ຕົວເຜິ້ງອັນນັ້ນນະ. ຕອນແລງຈະກິນເປັດກັບອັນນ່າ ແກງອີ່ຫຍັງ ແກງເຫັດເຜາະ. ມື້ແລງມາຮ່ວມເຂົ້ານຳກັນເດີ. ໂອ້ ຍັນເມົາກັນລະ ໄດ້ໄປເຮືອນເຮງໆມື້ນີ້. ໄປງານເຂົາບໍ່?